ຖ້າຜູ້ໃດເຂົ້າມາຢ່າລືມກົດໄລ ກົດຕິດຕາມ ແລະ ກົດແຊໃຫ້ເຈົ້າຂອງເດີ້. ເຕັມຈັບເລີຍເນາະ. ເອົາ ໝາກເຜັດ ຕຳໄປເລີຍ. ຂັ້ນຕອນຕໍ່ໄປກໍເອົາກະທຽມໃສ່ຕຳ. ໂອເຄ ໄດ້ປະມານນີ້ເນາະ. ຂັ້ນຕອນຕໍ່ໄປ ເອົາໝາກເລັ່ນໃສ່ ແລະ ຕຳ ເບິ່ງວ່າໜ້າຕ່າງອອກມາມັນຈະແຊບປານໃດເນາະ. ໃສ່ຫຼາຍໆໂລດ ຈັ່ງແຊບ. ປະມານນີ້ ແລ້ວກໍຕຳ ຄົນໆໆໃສ່. ແລ້ວກໍສຳເລັດເນາະ. ຂັ້ນຕອນຕໍ່ໄປ ໃສ່ໝາກນາວໃສ່. ໂອ້ ແຊບໆໆ ນີ້ເນາະ. ເອົາໝາກຖົ່ວໃສ່ເນາະ ແລ້ວແຕ່ຜູ້ໃດຊິມັກກໍມັກ ບໍ່ມັກກໍບໍ່ໃສ່ກໍໄດ້ເນາະ. ນີ້ ນ້ຳປາເນາະ ໃສ່ຫຼາຍກໍແຊບຫຼາຍເນາະ. ເອົາ ຮຽບຮ້ອຍຕອນນີ້ ແຊບຮຽບຮ້ອຍຕອນນີ້ເນາະ. ເບິ່ງໆ ນົວແຮງບໍ່? ແຊບໆ ແຊບອີ່ຫຼີ ນີ້ເນາະ ເບິ່ງໆ. ແລະຕອນນີ້ ເບິ່ງ ເອົາລອງໃສ່ເບິ່ງ. ແຊບຮຽບຮ້ອຍເນາະ. ນີ້ຮຽບຮ້ອຍເນາະ ຕອນນີ້ ເອົາ ກິນຕອນນີ້ນະ. ເພາະວ່າເຮົາຊ່ວງນີ້ກໍເປັນໂຄວິດເນາະ ກັກຕົວເດ້ ຢູ່ຫໍຜູ້ດຽວນີ້ ຍັງຢູ່ຫໍເລີຍນີ້. ໂອ້ຍ ໂອ້ຍ ແຊບໆ. ເພາະວ່າຢູ່ຫໍຜູ້ດຽວເນາະ ແລ້ວກໍເລີຍຄິດອອກວ່າມາຕຳສົ້ມກິນ ມາ. ໃຊ້ມືຈັບເລີຍເນາະ ເພາະວ່າເຮົາກິນຜູ້ດຽວເດ້. ເອົາ. ເຜັດອີ່ຫຼີ. ມາ ມາ ມາທົ່ວເນາະນີ້. ນີ້ ເບິ່ງໆ ແຊບໆ ໂອ້ຍ ເຜັດອີ່ຫຼີ. ຊ້ມືຈັບເລີຍເນາະ. ເອົາ ແຊບເລີຍເນາະທ່ານຜູ້ຊົມ. ຄລິບນີ້ກໍມາສຳເລັດສ່ຳນີ້ເນາະ. ຖ້າຜູ້ໃດມັກເຈົ້າຂອງຫັ້ນນະ ລະກົດໄລ ກົດແຊ ແລ້ວກໍຕິດຕາມດ້ວຍເນາະ. ເຈີກັນຄລິບໜ້າເນາະ.